ເຄເນາະ ມາຄລິບນີ້ເຮົາກໍຈະມາແນະນຳໜ້າຕາ ແລ້ວກະໜ້າຕາເມນູ ແລ້ວກະປຸ່ມຕ່າງໆຂອງໂມງລຸ້ນ 1251 ເນາະ ຂອງ SK Mine ເນາະ. ສຳລັບຄລິບນີ້ເຮົາກໍຈະມາອະທິບາຍວ່າມີປຸ່ມໃດແດ່ ແລ້ວກະໜ້າເມນູມີຈັກໜ້າເນາະ. ສ່ວນການຕັ້ງຄ່າ ຫຼື ຕັ້ງເວລາການທຳງານຂອງແຕ່ລະເມນູ ເຮົາຈະເຮັດເປັນເທື່ອລະຄລິບ ເທື່ອລະຄລິບມາເນາະ. ສຳລັບຄລິບນີ້ແມ່ນເວົ້າລວມກ່ອນເນາະ. ໜ້າຕາກໍຈະປະມານນີ້ເນາະ 1251 ກໍຈະບອກວັນເນາະ ຈັນຫາອາທິດເນາະ ເປັນພາສາອັງກິດ ແລ້ວກໍບອກເວລາ ບອກເດືອນ ບອກວັນທີເນາະ. ປຸ່ມກໍຈະມີຢູ່ສີ່ປຸ່ມເນາະ. ສຳລັບປຸ່ມນີ້ ເລີ່ມຈາກປຸ່ມຊ້າຍດ້ານລຸ່ມນີ້ແມ່ນເປັນປຸ່ມເມນູເນາະ ເລື່ອນເມນູ. ປຸ່ມເບື້ອງຊ້າຍດ້ານເທິງນີ້ເປັນປຸ່ມເປີດໄຟຢູ່ບ່ອນມືດເນາະ. ເວລາເຮົາກົດມັນກໍຈະມີໄຟຮຸ່ງແບບນີ້ເນາະ ປະມານນີ້ ໄຟກໍຈະຮຸ່ງ. ປຸ່ມດ້ານຂວາດ້ານເທິງກໍຈະເປັນປຸ່ມແບບປຸ່ມສະຕາດ ປຸ່ມເລີ່ມ ປຸ່ມຫຍັງ ເວລາໃຊ້ໃນເວລາການຈັບເວລາເນາະ ເຮົາຕ້ອງໄປໃນເມນູນັ້ນກ່ອນມັນຈຶ່ງໃຊ້ງານໄດ້. ປຸ່ມເບື້ອງຂວາດ້ານລຸ່ມກໍເປັນປຸ່ມຣີເຊັດເນາະ ເອົາໄວ້ເຊັດຕັ້ງຄ່າຫຍັງຕ່າງໆ. ສ່ວນວິທີການດຽວເຮົາຊິເບິ່ງໄປເທື່ອລະຄລິບເນາະ ຄລິບນີ້ອະທິບາຍລວມກ່ອນ. ສຳລັບປຸ່ມເມນູເນາະ ສຳຄັນຄືປຸ່ມນີ້ເນາະ ເມນູ. ໜ້ານີ້ຄືໜ້າໂມງປົກກະຕິເນາະ ທີ່ເຮົາເບິ່ງເນາະ. ເຮົາລອງມາບີບເບິ່ງເມນູເນາະ ບີບໜ້າເມນູມັນກໍຈະປ່ຽນໄປຕາມແຕ່ລະເທື່ອທີ່ເຮົາບີບເນາະ. ອັນນີ້ລຸ້ນນີ້ມັນມີປະມານສີ່ຫ້າເມນູເລີຍເນາະ. ເຮົາບີບບາດໜຶ່ງເນາະ ປຶບ ມັນກໍຈະປ່ຽນມາໜ້ານີ້. ໜ້ານີ້ກໍຈະເປັນໜ້າໂມງປຸກເນາະ AL ເນາະ ອາລາມ ຫຍໍ້ມາຈາກອາລາມເນາະ ໂມງປຸກສຳລັບໜ້າຕົວນີ້. ບີບອີກບາດໜຶ່ງ ຕົວນີ້ເປັນຕົວຈັບເວລາເນາະ ຈັບເວລາເດີນໜ້າສຳລັບຕົວນີ້. ຕົວນີ້ມັນລະບົບເວລາສຳຮອງເນາະ Duo Time ເນາະ. ເວລາເຮົາໄປຕ່າງປະເທດ ເຮົາສາມາດຕັ້ງເວລາຕ່າງປະເທດທີ່ເຮົາໄປໃສ່ນີ້ໄດ້ເນາະ ເພາະວ່າຕ່າງປະເທດແນ່ນອນເວລາມັນບໍ່ຕົງກັບເວລາບ້ານເຮົາຢູ່ແລ້ວ ເວລາໂຕທຳອິດເນາະ. ເຮົາສາມາດຕັ້ງເວລາຕ່າງປະເທດໃສ່ຕົວນີ້ໄດ້ ເພື່ອມັນຈະບໍ່ໄປກະທົບກັບເວລາໂຕທຳອິດຂອງເຮົາເນາະ. ບີບອີກບາດໜຶ່ງ ຕົວນີ້ເປັນຈັບເວລາເນາະ ເປັນເຄົ້າດາວເນາະ ຈັບເວລາຖອຍຫຼັງ. ຕົວນີ້ນັບຖອຍຫຼັງ ເຮົາຕ້ອງໄດ້ຕັ້ງເວລາໃສ່ ແລ້ວເຮົາກໍບີບສະຕາດ ແລ້ວມັນກໍຈະນັບຖອຍຫຼັງໃຫ້. ກໍຊິປະມານນີ້ເນາະ ສຳລັບເມນູມັນ. ບີບອີກບາດໜຶ່ງ ມັນກໍຈະກັບມາໜ້າເກົ່າເນາະ. ອັນນີ້ເຮົາບີບໄປເລື້ອຍໆໄດ້ເນາະ ສຳລັບເມນູ ບີບມັນກໍຈະປ່ຽນໜ້າເມນູໄປເລື້ອຍໆ ແລ້ວແຕ່ເຮົາຊິໃຊ້ງານເມນູໃດ. ສ່ວນວ່າການໃຊ້ງານການຕັ້ງຄ່າ ດຽວຈະເຮັດມາເທື່ອລະຄລິບເນາະ. ສຳລັບຄລິບນີ້ແມ່ນເບິ່ງໜ້າລວມມັນກ່ອນເນາະ. ແລະ ອີກຢ່າງໜຶ່ງເສີມໃນຄລິບນີ້ເນາະ ການເບິ່ງເວລາແບບ ລຸ້ນນີ້ມັນມີເບິ່ງເວລາໄດ້ແບບ 12 ຊົ່ວໂມງ ແລະ 24 ຊົ່ວໂມງເນາະ. 12 ຊົ່ວໂມງແມ່ນຫຍັງ? 12 ຊົ່ວໂມງກໍແມ່ນລະບົບທີ່ແບບເບິ່ງເວລາ 1 ໂມງສວຍຂຶ້ນໄປ ມັນກໍຈະເປັນ 1 ໂມງຄືເກົ່າເນາະ. ແຕ່ວ່າສັງເກດເບິ່ງທາງໜ້າ ຄືໜ່ວຍນີ້ນີ້ ມັນຢູ່ໃນໂໝດ 12 ຊົ່ວໂມງເນາະ. ອາດຈະບໍ່ເຫັນປານໃດ ໃຫ້ສັງເກດ ມັນຈະມີໂຕ PM ຢູ່ທາງໜ້າເນາະ. ຖ້າເປັນລະບົບ 12 ຊົ່ວໂມງ ຖ້າຫຼັງທ່ຽງໄປ ມັນຈະມີໂຕ PM ຂຶ້ນທາງໜ້າ. ແຕ່ຖ້າເຮົາຢາກປ່ຽນເປັນລະບົບ 24 ຊົ່ວໂມງເນາະ 24 ຊົ່ວໂມງ ຖ້າຜູ້ໃດລຶ້ງເບິ່ງກໍເບິ່ງເນາະ. 24 ຊົ່ວໂມງກໍຄືຫຼັງທ່ຽງໄປ 1 ໂມງສວຍຂຶ້ນໄປ ມັນກໍເປັນ 13 ໂມງ 14 ໂມງ 15 ໂມງເນາະ. ວິທີປ່ຽນກໍງ່າຍໆເນາະ ໃຫ້ເຮົາຢູ່ໃນໜ້ານີ້ເລີຍ ໜ້າໂມງປົກກະຕິເຮົາແຫຼະ ເຮົາບີບໂຕປຸ່ມສະຕາດນີ້ ບີບບາດໜຶ່ງເນາະ ປຶບ ມັນກໍຈະປ່ຽນເນາະ ເຫັນບໍ່? ສັງເກດງ່າຍໆເນາະ ການປ່ຽນແປງ. ອັນນີ້ໂມງໜ່ວຍນີ້ມັນໂມງບໍ່ຖືກເນາະ ແຕ່ວ່າເຮົາກໍເບິ່ງຕາມອັນນັ້ນ. ຕອນນີ້ເນາະ ຄືໜ່ວຍນີ້ມັນຢູ່ໃນໂໝດ 12 ຊົ່ວໂມງຢູ່ ມັນມີ PM ທາງໜ້ານີ້ 10 ໂມງກາງຄືນ ຕອນນີ້ PM ເປັນ 10 ໂມງກາງຄືນ. ຖ້າເຮົາບີບບາດໜຶ່ງປຶບ ມັນຈະປ່ຽນເປັນໂໝດ 24 ຊົ່ວໂມງເດ້ ມັນກໍຈະເປັນ 22 ໂມງເນາະ. ກໍປະມານນີ້ເນາະ ສຳລັບການແນະນຳຕົວນີ້. ຜູ້ໃດລຶ້ງແບບໃດກໍໃຊ້ແບບນັ້ນ. ຄືເວລາເຮົາບີບເປັນ 24 ຊົ່ວໂມງ ສັງເກດເບິ່ງວ່າມັນຈະມີອັນເລກ 24 ເຮັດນ້ອຍໆຂຶ້ນຢູ່ນີ້ເນາະ ຢູ່ປາຍມືນີ້ເນາະ ບ່ອນຢູ່ຊີ້ນີ້ເນາະ ເບິ່ງນ້ອຍໆຢູ່ນີ້. ຖ້າບີບປຶບ ມັນຈະຫາຍ ຕົວເລກ 24 ຊົ່ວໂມງນີ້ຈະຫາຍ. ໃຫ້ເຮົາເຂົ້າໃຈໂລດວ່າຕອນນີ້ໂມງເຮົາຢູ່ໃນໂໝດ 12 ຊົ່ວໂມງຢູ່. ບີບປຸ່ມຂວາດ້ານເທິງນີ້ເນາະ ປ່ຽນການເບິ່ງເວລາແບບ 12 ຊົ່ວໂມງ ຫຼື 14 ຊົ່ວໂມງເນາະ 24 ຊົ່ວໂມງເນາະ. ໂອເຄ ຜູ້ໃດຖະໜັດເບິ່ງແບບໃດກໍເບິ່ງແບບນັ້ນເນາະ. ສຳລັບຄລິບນີ້ກໍຈະແນະນຳປະມານນີ້ເນາະ. ດຽວຕິດຕາມຄລິບຕໍ່ໄປ ຈະມາສອນວິທີຕັ້ງໂມງປຸກເວລາ ວິທີຕັ້ງເວລາ ການໃຊ້ງານ ການໂຕຈັບເວລາອີ່ຫຍັງຕ່າງໆເນາະ ເທື່ອລະຄລິບ ເທື່ອລະຄລິບເນາະ. ສຳລັບຄລິບນີ້ກໍຂໍຈົບໄວ້ພຽງເທົ່ານີ້ເນາະ.